ນນີ້ເຫັນຜູ້ສາວໝູ່ບ້ານນີ້ກະຄືຫຼາຍຄົນທຸກຄົນ ກໍຄືບ່ອນຈຸດສະຖານທີ່ເຂົາເຈົ້າກິນ ກໍແບບ ເອົາ ສະບາຍດີເດີ ສະບາຍດີ FC ສະບາຍດີ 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 FC ຫຼາຍໆຄົນທີ່ຮັບເບິ່ງຮັບຊົມ. ຕອນນີ້ຄັ້ງໜຶ່ງເທື່ອໜຶ່ງເດີ ມາພົບມາພໍ້ສາວດີຄືເກົ່າທຸກຄົນເອີຍ. ແມ່ນ ກະຫາສາວດີຄືເກົ່າ. ເອົາ ສະບາຍດີເດີ FC ຜູ້ຕິດຕາມຮັບຊົມ. ຕອນນີ້ທີ່ໝູ່ບ້ານນີ້ກະ ໂອ້ ອາຍະ ເອົາມາແຕ່ໃສອາຍະ? ໄປອາບນ້ຳເນາະ. ໂອ້ ໂຕ ຕອນນີ້ກໍຢູ່ເຮືອນສາວດີ. ເອົາ ຕອນນີ້ກໍມາທ່ຽວຄລິບໜຶ່ງທຸກຄົນເນາະ ກໍຄື ສານຢູ່ເຮືອນບໍ່ສານ? ນ້ອງສາວດີກໍມາພາໄປແຖວໝູ່ບ້ານ ເຂົາເຈົ້າກໍຄືເລາະແຖວໝູ່ບ້ານນີ້ກະໄປເຮືອນສາວດີທຸກຄົນເອີຍ ມາເຫັນສາວດີຢູ່ເຮືອນເພິ່ນ. ຕອນນີ້ກະເລາະໝູ່ບ້ານທຸກຄົນ ກະທ່ຽວຊົມຄັ້ງໜຶ່ງ ຄັ້ງໜຶ່ງທຸກຄົນເນາະ ຄັ້ງໜຶ່ງເທື່ອໜຶ່ງກະມາທ່ຽວຊົມຊົນນະບົດຂອງເຂດສາວບ້ານປ່າກະ. ຊິໄປໃສແລ້ວ? ສານໄປຕັກນ້ຳ. ໄປຕັກນ້ຳເລີຍບໍ່? ໂອ້ ເອົາ ໄປ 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 ໄປເບິ່ງສານໄປຕັກນ້ຳ. ນີ້ກໍຄືເຮືອນຂອງສາວສານເນາະ ແຕ່ວ່າເພິ່ນໄປຕັກນ້ຳ. ຕອນນີ້ເປັນປະມານ 3 ໂມງແລງທຸກຄົນເດ້ ກໍຄືສາວດີເລາະຕາມຂອງໝູ່ບ້ານ ໄປຊົນນະບົດ ກໍມື້ນີ້ລຸຍຕໍ່. ໂອ້ ສະບາຍດີ FC ໂດຍ ສະບາຍດີເນາະ ສະບາຍດີ. ໂອ້ ສາວສະອານລາວເມືອແຕ່ຕັກນ້ຳທຸກຄົນເນາະ. ຄືເຂົາເຈົ້າວ່າຕັກນ້ຳແບບດັ້ງເດີມທຸກຄົນ ຢູ່ທີ່ຂຶ້ນຄັກໆ. ອອກ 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 ໂອ້ຍ ໂອ້ຍ ໂອ້ໂຕ ຫ້າມ ແຕ່ວ່າແບກບໍ່ໄດ້ເນາະ ມັນໜັກ ແຕ່ວ່າຜູ້ຍິງເພິ່ນນະ ຄຸ້ນເຄີຍກັບການຕັກນ້ຳຕຳເຂົ້າ. ເອົາ FC ຫຼາຍໆຄົນກໍຄືແບບນີ້ແຫຼະທຸກຄົນ ເຂົາເຈົ້າໄວ້ນຳລາຄາແບບດັ້ງເດີມເນາະ ເຕັມເລີຍ ເຕັມ. ອັນນີ້ແມ່ນເຮືອນຂອງລາວ ປາໂຕ ເຕັມເລີຍ. ເອົາ ສະບາຍດີ FC ສະບາຍດີ. ຕອນນີ້ກໍຢູ່ເຮືອນສາວດີ ແລ້ວກໍເຮືອນສາວສະອານທຸກຄົນ ຄືເກົ່າຄືເດີມແຫຼະ. ມາຮັບຊົມວິຖີຂອງໝູ່ບ້ານນີ້ກະຄັ້ງໜຶ່ງເທື່ອໜຶ່ງ ລະທ່ຽວຊົມຢູ່ໝູ່ບ້ານນີ້ກະຄືນີ້ ເຮືອນຂອງເຂົາເຈົ້າເນາະ ທຸກຄົນເດ້ ກຳລັງເຂົາເຈົ້າໜຶ້ງເຂົ້າແລ້ວຕອນນີ້ ປະມານ 3 ໂມງແລງແລ້ວ. ໜຶ້ງເຂົ້າ ໂອ້ ຕອນໜຶ້ງເຂົ້າແລ້ວນີ້ ຮອດໂມງແລ້ວ ປະມານ 3 ໂມງກະ ເຂົາເຈົ້າໜຶ້ງເຂົ້າ ເພາະວ່າຍັງເປັນຜູ້ສາວທຸກຄົນ ຄືຊ່ວຍວຽກພໍ່ແມ່ ກໍຄືຕ້ອງແບບນີ້ທຸກຄົນເນາະ. ໜຶ້ງເຂົ້າເປົ່າໄຟແລ້ວ. ອັນນີ້ກໍພື້ນບ່ອນເຂົາເຈົ້າເອົາໄວ້ທຸກຄົນ ກໍຄືແບບນີ້ ເອົາໄວ້ຍາມລະດູຝົນກະສະບາຍ ລາວກໍເອົາແລ້ວກໍຕັ້ງໄຟ. ເອົາ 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 ເບິ່ງ ນີ້ກໍຄືກຽມ ກຽມໜຶ້ງເຂົ້າລະຕອນແລງ ກະເລີຍຊ່ວຍວຽກພໍ່ແມ່ ກະຄືກະຊ່ຳນີ້ລະເນາະ. ກະຕ້ອງຮອດຍາມ 3 ໂມງແລງ ລະກະ 4 ໂມງແລງ ເຂົາເຈົ້າກະໜຶ້ງເຂົ້າເປົ່າໄຟ ທຸກຄົນເອີຍ. ກະຢູ່ນຳເຮືອນນຳຊານ ກະຄືມັນເປັນບ່າວສາວ ກະຄືແບບນີ້ເນາະທຸກຄົນ. ຄືເຂົາເຈົ້າຊ່ວຍວຽກຂອງພໍ່ແມ່ ກະເຂົາເຈົ້າໜຶ້ງເຂົ້າ ລະກະເອົາຫຼານທຸກຄົນ ກະທັງກະຢູ່ເຮືອນນັ້ນແຫຼະ ຕັກນ້ຳຕຳເຂົ້າຫັ້ນ. ກະຕ້ອງຊົນນະບົດກະຄືແບບນີ້ທຸກຄົນ ທີ່ຮັບເບິ່ງຮັບຊົມ ຕິດຕາມ ຝາກກຳລັງໃຈໃຫ້ FC ຫຼາຍໆຄົນ ທີ່ມາແວະມາຊົມກະຄັ້ງໜຶ່ງເທື່ອໜຶ່ງທຸກຄົນເດີ ຄັ້ງໜຶ່ງເທື່ອໜຶ່ງ. ອັນນີ້ແມ່ນເຮືອນຊານຂອງເຂົາເຈົ້າ ກະຕອນນີ້ບ່ອນເຂົາເຈົ້ານະ ແບບວ່າອັນໜຶ້ງເຂົ້າທຸກຄົນ ກະຄືຢູ່ທາງເທິງນີ້ ເຂົາເຈົ້າເອົາໄວ້ເກືອ ລະກະໝາກເຜັດ ລະກະຫຼາຍໆຢ່າງ ອາຫານການກິນ ກະຄືເອົາໄວ້ຢູ່ທາງນີ້ແຫຼະທຸກຄົນເນາະ. ກະທາງພຸ້ນກະຄືກັນ ມີແຕ່ອາໄສຕິບເຂົ້າ ລະກະການອາພັກອາໄສ ການເຮັດຢູ່ເຮັດກິນ ກະມີແຕ່ບ່ອນນີ້ທຸກຄົນເນາະ. ເອົາ ຕູ້ ໜັກບໍ່? ໜັກນະເນາະ. ໂຕໂທ້ ຄຶດສົງສານນ້ອງເດ້ ດຸແທ້ FC ຫຼາຍໆຄົນ ດຸແຮງແທ້ເນາະ. ຕອນນີ້ແມ່ນສາວດີ ທຸກຄົນເອີຍ ກະຢູ່ທາງນີ້ແຫຼະ ເພິ່ນກະຢູ່ນັ່ງ ທາງພຸ້ນແມ່ນແຕ່ສາວສະອັນ. ຄັ້ງໜຶ່ງເທື່ອໜຶ່ງແຫຼະທຸກຄົນ ກະຄືມາພົບມາພໍ້ມື້ນີ້ກະ ສະບາຍດີເດີ ເອົາ ສະບາຍດີ FC ເນາະ. ໂດຍ ສະບາຍດີ. ຕອນນີ້ແນວໃດ ອາກາດຍັງຮ້ອນເນາະ? ຮ້ອນມາກເລີຍ ຮ້ອນມາກເລີຍທຸກຄົນ. ໂອ້ ໜ້າແດງຫາດ ໂຕໂຕ ງາມເດີ ໂອ້ ໃຈລະລາຍ. ງາມໆ FC. ໜຶ້ງເຂົ້າ ສາວສະອັນໜຶ້ງເຂົ້າ ລະກະເປົ່າໄຟ. FC ຫຼາຍຄົນກະມາຕິດຕາມຮັບຊົມ ມື້ນີ້ກະແວະທ່ຽວຊົມຄືເກົ່າ ຄັ້ງໜຶ່ງເທື່ອໜຶ່ງ ຢູ່ທີ່ໝູ່ບ້ານນີ້ກະພົບມາພໍ້ທັງສາວດີ ລະກະສາວສະອັນຄືເກົ່າທຸກຄົນເອີຍ. ກະແມ່ນນາງເອກຜູ້ອື່ນກະ ຂ້ອຍກະຂໍໂທດນຳ ຢູທູບເບີກະມາຖ່າຍຄລິບນຳບ່າວຫຼວງ ບ່າວມັງກອງຄືເກົ່າ ມາເດີນທາງສອງຄົນມື້ນີ້ກະ. ຕອນນີ້ກະຢູ່ໝູ່ບ້ານນະ ເຮືອນນ້ອງສາວສະອັນທຸກຄົນ. ຄືຈຸດນີ້ ສະຖານທີ່ນີ້ກະເຮືອນນ້ອງສະອັນ ກະຢູ່ຈຸດທາງພຸ້ນແມ່ນເຮືອນນາງສາວດີ ລະກະພຸ້ນແມ່ນສາວດີທຸກຄົນເດີ. ໝູ່ບ້ານນີ້ກະຊ່ຳນີ້. ອ້າວ ສະບາຍດີ FC ແດ່ ຕອນນີ້ ສະບາຍດີ. ໂດຍ ສະບາຍດີ. ໂອ້ ຂໍອະນຸຍາດຂໍຖາມຊື່ສຽງຮຽງນາມນ້ອງຊື່ແນວໃດ? ສາວສະອັນ. ສາວສະອັນຄືເກົ່າເດີທຸກຄົນ. ກະມື້ນີ້ກະພົບພໍ້ຄືເກົ່າ ຄັ້ງໜຶ່ງເທື່ອໜຶ່ງເດີທຸກຄົນ. ກະເຫັນເຂົາເຈົ້າອັນໜຶ້ງເຂົ້າເປົ່າໄຟ. ອັນນີ້ແມ່ນເຮືອນນ້ອງແມ່ນບໍ່? ໂດຍ. ອັນຄອບຄົວຂອງນ້ອງນີ້ຈັກຄົນ? ຢູ່ຫົກຄົນ. ຢູ່ຫົກຄົນ. ໂອ້ ກັນມີນ້ອງເນາະ. ທີເທົ່າໃດ? ເຈົ້າເປັນທີເທົ່າໃດ? ທີໜຶ່ງ ຫຼື ທີສອງ? ບໍ່ໄດ້ບອກ. ແມ່ນ. ຄົນທີເທົ່າໃດ? ຄົນທີເທົ່າໃດ? ແມ່ ແມ່ ອາລອ ມັນເດ ມັນກະ ກົກ ກົກ. ໂອ້ ຄົນທີກົກເລີຍເນາະ. ໂຕ ທຸກຄົນ FC ຫຼາຍໆຄົນກະຮັບເບິ່ງຮັບຊົມ ຫຼາຍຄົນບໍ່ໄດ້ໄປທ່ຽວໄປຊົມສາວດີສາວສະອັນ. ມື້ນີ້ກະຄັ້ງໜຶ່ງເທື່ອໜຶ່ງກະ FC ກະຢູທູບເບີກະເລີຍຄາວຽກຫຼາຍທຸກຄົນເອີຍ. ກະຕອນນີ້ ມື້ນີ້ກະມາອັບເດດຄືເກົ່າ ຮັບເບິ່ງຮັບຊົມ ຢ່າລືມກົດໄລກົດແຊ ກົດຕິດຕາມ ຝາກກຳລັງໃຈໃຫ້ຄລິບຕໍ່ໄປ. ເອົ້າ ສະບາຍດີ ຕອນນີ້ກະຄືຢູ່ນຳສາວດີທຸກຄົນເນາະ ທີ່ຮັບເບິ່ງຮັບຊົມເພິ່ນກະ ມື້ນີ້ກະໄປຫາຄືເກົ່າ ຄັ້ງໜຶ່ງເທື່ອໜຶ່ງທຸກຄົນເອີຍ. FC ຫຼາຍໆຄົນວ່າຢາກເຫັນສາວດີ ກະມາພົບມາພໍ້ ມື້ນີ້ກະມາເດີນທາງໃກ້ໆ ປະມານ 3 ກິໂລແມັດທຸກຄົນ ມາສອງຄົນຄືເກົ່າ ທີມງານເຮົາ ກະ ກໍຢ່າລືມກົດໄລ ກົດແຊ ກົດຕິດຕາມ ຝາກກຳລັງໃຈໃຫ້ເຮັດຄລິບຕໍ່ໄປທຸກຄົນເດີ. ກໍຕອນນີ້ກໍຄລິບນີ້ກໍຈົບພຽງເທົ່ານີ້ເນາະ ມື້ໜ້າຊິພົບກັນໃໝ່ ອັບເດດໃໝ່ທຸກຄົນ. ສະຫວັດດີຄົນດັງ. ໂອ້ຍ ຢ່າໄປຄົນດັງເຫັນ. ໂອ້ ນີ້ແຫຼະຄົນດັງທຸກຄົນ ກໍຄືນີ້ ເຫັນ ກໍຮັກທັງລູກ ທັງເມຍ. ໂອ້ຍ ຂ້ອຍຮັກຫຼາຍເມຍເດ້ ລູກກໍຮັກຢູ່. ເອົາ ຫຍອກສາວດີທຸກຄົນເອີຍ ກໍຄືຄົນມັກມ່ວນເນາະ ກໍຢ່າລືມຕິດຕາມລະຮັບຊົມ. ຂໍອັບເດດມື້ນີ້ກໍຂໍຊົມວິວຂອງຊົນນະບົດພ້ອມ ກໍຊ່ອງບ່າວລິງນັດສອງຢ່າງທຸກຄົນ ໜຶ່ງ ອັບເດດຊົນນະບົດ ສອງມາກໍຖ່າຍຜູ້ສາວໄປນຳທຸກຄົນເອີຍ.